ວັນທີ 30 ຕຸລາ ເວລາປະມານ 7 ໂມງ 45 ນາທີ, ທີມງານໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 0711625 ວ່າມີອຸບັດຕິເຫດລົດຈັກ ແລະກໍລົດໃຫຍ່ອີກສອງຄັນຕຳກັນ ຢູ່ເສັ້ນທາງບ້ານພູຊ້າງຄຳ ນະຄອນຫຼວງພະບາງ. ເມື່ອທີມງານລົງກວດສອບເຫດ, ພົບເຫັນຜູ້ບາດເຈັບສອງຄົນເປັນເພດຊາຍສັນຊາດລາວ. ອາການເບື້ອງຕົ້ນ, ຜູ້ທີໜຶ່ງ ກົກຂາເບື້ອງຊ້າຍຫັກປິດ, ໜ້າແຂ້ງຫັກເປີດ, ນິ້ວມືຫັກ ແລະກໍຍັງມີບາດແຜຈີກຢູ່ໃບໜ້າ. ສ່ວນວ່າຜູ້ທີສອງ ແຂນເບື້ອງຂວາແມ່ນຫັກເປີດ, ຂາເບື້ອງຊ້າຍແມ່ນຫັກປິດ. ທັງສອງຄົນແມ່ນໄດ້ຂັບຂີ່ລົດຈັກ, ເຊິ່ງວ່າໄດ້ໄປຕຳໃສ່ກັບລົດບັນທຸກ. ດັ່ງນັ້ນ, ທີມງານໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ຈຶ່ງໄດ້ຊ່ວຍກັນປະຖົມພະຍາບານໃນເບື້ອງຕົ້ນໃຫ້ແກ່ຄົນເຈັບ ແລ້ວນຳສົ່ງໄປທີ່ໂຮງໝໍບໍລິເວນ 107. ຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ. ກັບມາເບິ່ງກ່ຽວກັບແຈ້ງການປິດເປີດບາງເວລາສຳລັບເສັ້ນທາງເລກທີ 22 ຫຼືວ່າພູເກົ້າຫຼັກ ກາສີເມືອງນານ. ບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດຜູ້ດຽວ ຂໍຖືເປັນກຽດແຈ້ງມາຍັງບັນດາທ່ານຜູ້ທີ່ວ່ານຳໃຊ້ເສັ້ນທາງເລກທີ 22 ພູເກົ້າຫຼັກ ໄດ້ຊາບທົ່ວກັນວ່າ ໃນປັດຈຸບັນໂຄງການກໍໄດ້ເລີ່ມມີການກໍ່ສ້າງສ້ອມແປງເສັ້ນທາງ ນັບຕັ້ງແຕ່ວັນທີ 30 ຕຸລາ 2025 ເປັນຕົ້ນໄປ ແລະ ຈະໄດ້ກຳນົດເວລາການປິດເປີດການສັນຈອນຕາມໂມງເວລາດັ່ງນີ້. ເຊິ່ງວ່າຕອນເຊົ້າແມ່ນເລີ່ມປິດຕັ້ງແຕ່ເວລາ 7 ໂມງ 30 ນາທີ ຫາ 11 ໂມງ 30 ນາທີ, ຕອນທ່ຽງເລີ່ມເປີດ 11 ໂມງ 30 ນາທີ ຫາ 13 ໂມງ, ສ່ວນວ່າຕອນບ່າຍແມ່ນປິດເວລາ 13 ໂມງ ຫາ 17 ໂມງ, ຕອນຄ່ຳແມ່ນເລີ່ມເປີດເວລາ 17 ໂມງ ຫາ 7 ໂມງເຊົ້າ. ດັ່ງນັ້ນຈຶ່ງແຈ້ງມາຍັງບັນດາທ່ານທຸກໆພາກສ່ວນທີ່ກ່ຽວຂ້ອງເພື່ອຮັບຊາບ ແລະ ໃຫ້ຄວາມຮ່ວມມືດ້ວຍ. ຂໍຂອບໃຈຂ່າວຈາກບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດຜູ້ດຽວ. ອັບເດດຄວາມຄືບໜ້າການສ້ອມແປງເສັ້ນທາງເລກທີ 22 ຫຼືວ່າພູເກົ້າຫຼັກ. ຕາມການລາຍງານຂອງບໍລິສັດຜູ້ຮັບເໝົາສ້ອມແປງເສັ້ນທາງເລກທີ 22 ຫຼືພູເກົ້າຫຼັກ ໃນມື້ວັນທີ 30 ຕຸລານີ້, ພາຍຫຼັງໄດ້ເຊັນ MOU ແລະ ກໍໄດ້ຮັບການມອບໜ້າທີ່ຈາກ ຍທຂ ຂອງແຂວງວຽງຈັນ ແລະ ຍທຂ ຂອງແຂວງຫຼວງພະບາງ. ທາງດ້ານບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດຜູ້ດຽວ ກໍຮີບຮ້ອນປັບປຸງສ້ອມແປງເສັ້ນທາງ ເພື່ອແກ້ໄຂການສັນຈອນໄປມາໃຫ້ສະດວກສະບາຍ. ພ້ອມດຽວກັນນັ້ນ, ໃນໄລຍະການກໍ່ສ້າງ ກໍຍັງໄດ້ອຳນວຍຄວາມສະດວກໃຫ້ຜູ້ທີ່ວ່າຊົມໃຊ້ເສັ້ນທາງ ເປັນຕົ້ນແມ່ນລາກແກ່, ລົດບັນທຸກ, ລົດຂອງປະຊາຊົນທີ່ຄາ ຫຼືວ່າບໍ່ສາມາດຂຶ້ນພູໄດ້. ເຖິງແມ່ນວ່າຈະມີອຸປະສັກຫຼາຍຢ່າງກໍຕາມ, ທາງຜູ້ທີ່ວ່າຮັບເໝົາຈະພະຍາຍາມ ແລະ ເອົາໃຈໃສ່ໃນການແກ້ໄຂບັນຫາສະພາບຂອງເສັ້ນທາງໃຫ້ໄປມາໄດ້ສະດວກສະບາຍຍິ່ງຂຶ້ນກວ່າເກົ່າ. ຂໍຂອບໃຈທາງດ້ານບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດຜູ້ດຽວ. 9 ເດືອນ ແຂວງອັດຕະປືເກັບລາຍຮັບງົບປະມານໄດ້ເຖິງ 1,230.95 ຕື້ກີບ ຫຼືວ່າເທົ່າກັບ 116 ສ່ວນຮ້ອຍຂອງແຜນການປີ. ທ່ານ ສຸລິວົງ ອະໄພວົງ ວ່າການຫົວໜ້າພະແນກການເງິນແຂວງອັດຕະປື ລາຍງານຕໍ່ກັບກອງປະຊຸມອົງການປົກຄອງແຂວງ ປະຈຳງວດທີ 3 ປີ 2025 ລະຫວ່າງວັນທີ 28-29 ຕຸລາ 2025 ນີ້ ໄດ້ໃຫ້ຮູ້ວ່າ ໃນໄລຍະ 9 ເດືອນ ປີ 2025 ແຂວງອັດຕະປືປະຕິບັດເກັບລາຍຮັບເຂົ້າງົບປະມານໄດ້ທັງໝົດແມ່ນ 1,230.95 ຕື້ ຫຼືວ່າເທົ່າກັບ 116 ສ່ວນຮ້ອຍຂອງແຜນການ ມະຕິສະພາແມ່ນ 1,057.9 ຕື້. ໃນນັ້ນລາຍຮັບພູດສູນກາງປະຕິບັດໄດ້ແມ່ນ 167.4 ຕື້ກີບ ເທົ່າກັບ 116 ສ່ວນຮ້ອຍຂອງແຜນການປີ, ມະຕິສະພາແມ່ນ 144.6 ຕື້ກີບ, ລາຍຮັບທ້ອງຖິ່ນປະຕິບັດໄດ້ແມ່ນ 1,063.55 ຕື້ກີບ ເທົ່າກັບ 116 ສ່ວນຮ້ອຍຂອງແຜນການ. ໃນນີ້ຮັບຈາກສ່ວຍສາອາກອນປະຕິບັດໄດ້ແມ່ນ 537.85 ຕື້ກີບ ຫຼືວ່າເທົ່າກັບ 127 ສ່ວນຮ້ອຍຂອງແຜນການ. ແລ້ວກໍໄດ້ຮັບມາຈາກຊັບສິນຂອງລັດ 525.7 ຕື້ກີບ ເທົ່າກັບ 107 ສ່ວນຮ້ອຍຂອງແຜນການ. ໃນຂະນະດຽວກັນ, ໃນໄລຍະ 9 ເດືອນຂອງແຂວງແມ່ນສາມາດເກີນດຸນ 710.71 ຕື້ກີບ, ກວມເອົາ 9.6 ສ່ວນຮ້ອຍຂອງ GDP. ຂໍຂອບໃຈຂ່າວຈາກພອນປະເສີດ. ພິທີເຊັນບົດບັນທຶກຄວາມເຂົ້າໃຈໂຄງການການເຄື່ອນໄຫວຂອງຄົນພິການ ໂດຍການປັບປຸງສາມລໍ້ປັ່ນດ້ວຍມື. ໃນວັນທີ 29 ຕຸລາ 2025 ຢູ່ທີ່ໂຮງແຮມແກຣນ ນະຄອນຫຼວງວຽງຈັນ, ລະຫວ່າງສູນການແພດຟື້ນຟູໜ້າທີ່ການ, ກະຊວງສາທາລະນະສຸກຮ່ວມກັບສະມາຄົມຊ່ວຍເຫຼືອ ແລະ ສົງເຄາະແຫ່ງປະເທດຍີ່ປຸ່ນ. ເຊັນໂດຍທ່ານນາງ ສີອາທອນ ພູມມະວົງ ຫົວໜ້າສູນການແພດຟື້ນຟູໜ້າທີ່ການ ແລະ ທ່ານ ນໍຣິຢາຊູ ໂອກາຢາມາ ຜູ້ບໍລິຫານໂຄງການສະມາຄົມຊ່ວຍເຫຼືອ ແລະ ສົງເຄາະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຜູ້ເຂົ້າຮ່ວມຈາກກະຊວງການຕ່າງປະເທດ, ກົມກະຊວງສາທາລະນະສຸກ, ສູນແຂວງສາມແຂວງ ກໍຄື ແຂວງໄຊຍະບູລີ, ແຂວງວຽງຈັນ, ແຂວງບໍລິຄຳໄຊ ແລະ ພະນັກງານຈາກສູນກາງແພດຟື້ນຟູຢູ່ໜ້າທີ່ການກໍໄດ້ເຂົ້າຮ່ວມ. ຂໍຂອບໃຈຂ່າວຈາກສູນຂ່າວສານການແພດສຸຂະສຶກສາ. ເຈົ້າ ທ່ານຜູ້ຊົມ, ນີ້ກໍເອີ້ນໄດ້ວ່າເປັນຂ່າວ